ພໍ່ແມ່ພີ່ນ້ອງ ບ່າວພອນມາເຫັນເບິ່ງແດ່ ລົດໄວ້ສຳລັບລົດຕົ້ນໄມ້ບໍລິເວນໃນສວນສາທາລະນະປະເທດໄທ. ປ້າ ມີຈັກຄັນທຸກຄົນ ມີເປັນ 20 30 ຄັນ. ສະເພາະສວນເຂົາເຈົ້າຈຶ່ງຂຽວອຸ້ມທຸ່ມ ຂຽວງາມສະອາດເນາະ ມີທັງລົດເກັບຂະຫຍົງຂະຫຍະຈອດໄວ້ນີ້ ລົດຕົບຕົງຕົບແຕ່ງຫຍັງເຕັມຢູ່ນີ້ ພໍ່ແມ່ພີ່ນ້ອງເອີຍ. ໂອ້ ປະເທດໄທເນາະ ເຄື່ອງໄມ້ເຄື່ອງມືເພິ່ນຄົບເບິດທຸກອັນພັນແນວ. ມາຮອດນີ້ກໍເຢັນໆ ທຸກຄົນ ມັນມີຕົ້ນໄຮຕົ້ນຫຍັງນີ້ ຕົ້ນໄຮຕົ້ນຫຍັງຈອດເຕັມຢູ່ແຖວນີ້ ເພິ່ນປູກໄວ້ຫວານີ້. ມັນກໍເຢັນຄັກຕົວະແບບນີ້. ຄັກອີ່ຫຼີ. ໂອ້ ນົກເຂົາ ເຂົາຫຼາຍອີ່ຫຼີ. ມາຂ້າງໜ້ານີ້ກໍມີຫ້ອງນ້ຳອີກແຫຼະທຸກຄົນເອີຍ. ຫ້ອງນ້ຳຊະມັນຫຼາຍຫ້ອງແທ້ນີ້ ຫ້ອງນ້ຳກໍຫຼາຍໆຫ້ອງ. ໂອ້ ຫ້ອງນ້ຳຫຼາຍຫ້ອງຫຼາຍຫ້ອງອີ່ຫຼີແຖວນີ້. ນີ້ຫ້ອງນ້ຳເນາະທຸກຄົນ ຫ້ອງນ້ຳຫ້ອງທີ່ຫຍັງຊະໂຕນີ້. ປ້າດ ຫ້ອງນ້ຳງາມເຂົາເຮັດ. ພໍ່ແມ່ພີ່ນ້ອງ ໂອ້ ນີ້ຫ້ອງນ້ຳສວນສາທາລະນະ ສຸຂາຫົກ ສຸຂາຫົກເພິ່ນວ່າ. ເອີ ບ່າວພອນຊິຮອດແລ້ວເດີພໍ່ແມ່ພີ່ນ້ອງ ພອນຮອດແລ້ວ ຮອດບ່ອນສວນລົດໄຟແລ້ວບັດນີ້ ພອນຮອດແລ້ວທຸກຄົນເດີ. ຄ່ອຍເຫັນໄທພານິດຮົ່ມສຸກ. ໂອ້ ນີ້ຄືສະໜາມໄທ ຄືໜ້າຈະສະໜັບສະໜູນຈາກທະນາຄານໄທພານິດບໍ່ນີ້. ຫຍັງນີ້ ຂີ່ລົດຫຍັງຫຍັງ ຄົນເອີຍ ຢູ່ໄທເພິ່ນເຮັດນະ ແມ່ນ ເຮັດໃຫ້ເດັກນ້ອງເດັກນ້ອຍຂີ່ລົດຂີ່ຫຍັງເນາະ. ໂອ້ ສຸດຍອດອີ່ຫຼີທຸກຄົນ ເບິ່ງແດ່ ເພິ່ນເຮັດເປັນຄື້ນເປັນຫຍັງ. ສຸດຍອດ ພອນຮອດແລ້ວທຸກຄົນ ຮອດໄອ້ສວນລົດໄຟແລ້ວ. ສວນລົດໄຟທຸກຄົນນີ້ ຂຽວອຸ້ມທຸ່ມງາມຄັກຂະໜາດ. ອັນນີ້ກໍບ່ອນຫຼິ້ນຂອງເດັກນ້ອຍເດ້ນີ້ທຸກຄົນ ບ່ອນຫຼິ້ນເດັກນ້ອຍນີ້ ສວນສະໜຸກເດັກນ້ອຍ. ບ່າວພອນໄປຖ່າຍໃຫ້ເບິ່ງວ່າ ສວນສະໜຸກເດັກນ້ອຍຫຼາຍອີ່ຫຼີຢູ່ສວນລົດໄຟ. ຕອນເຢັນເດັກນ້ອຍໜ້າຈະເຕັມຢູ່ຕາເບິ່ງ. ມີ ລປພ. ເບິ່ງແດ່ນີ້ ໂອ້ ມີສວນສະໜຸກ ຫຼືວ່າມີທີ່ອອກກຳລັງກາຍໃຫ້ເດັກນ້ອຍ ເດັກນ້ອຍຜູ້ໃຫຍ່ມາອອກກຳລັງກາຍຢູ່ນີ້ກໍໄດ້ໝົດທຸກຄົນ. ນີ້ ສວນສະໜຸກ ສວນສະໜຸກເດັກນ້ອຍເນາະ ເຕັມຢູ່ແຖວນີ້. ພີ່ນ້ອງ ປ້າ ສະໜາມເດັກຫຼິ້ນເດ້ຢູ່ແຖວນີ້ເດີ. ເບິ່ງແດ່ເດັກນ້ອຍນີ້ ເພິ່ນມີຮອດສະໜາມໃຫ້ເດັກນ້ອຍຫຼິ້ນຟຣີ. ມີຮອດສະໜາມເດັກນ້ອງເດັກນ້ອຍຫຼິ້ນຟຣີເດ້ນີ້. ມີສະໜາມເດັກນ້ອງເດັກນ້ອຍຫຼິ້ນຟຣີ. ໂອ້ ເບິ່ງແຖວນີ້ເນາະ. ລານສະເກັດບອກສະເກັດບອນ ມີໃຫ້ເບິດທຸກອັນພັນແນວຢູ່ສວນຈະຕຸຈັກ. ຜູ້ໃດຢາກມາຫຼິ້ນກໍມາຫຼິ້ນໄດ້. ນີ້ເນາະ ພໍ່ແມ່ພີ່ນ້ອງ ບ່າວພອນມາຮອດແລ້ວເນາະ ມາຮອດສວນລົດໄຟແລ້ວທຸກຄົນເອີຍ. ດຽວບ່າວພອນຊິຫາຍ່າງເລາະເບິ່ງເນາະ. ມາເບິ່ງແດ່ທຸກຄົນ ປານະ ປາຫຼາຍໆນະ ເບິ່ງແດ່ ປານິນໂຕຮາວອີ່ຫຍັງນີ້ທຸກຄົນ ເຫັນບໍ່ນີ້? ດຽວບ່າວພອນຊິໃຫ້ເບິ່ງເດີ. ບ່າວພອນຊິໃຫ້ເບິ່ງປາຫຼາຍໆນີ້. ດຽວບ່າວພອນຊິຢອດເອົາຫົວອາຫານເກືອປາກ່ອນ. ຖົງລະເທົ່າໃດ? ຖົງລະ 10 ບາດບໍ່ນີ້? ຖົງລະ 10 ບາດ ຖົງລະ 10 ບາດ ພໍ່ແມ່ພີ່ນ້ອງເອີຍ. ບ່າວພອນຊິເກືອປາກ່ອນ ຖົງລະ 10 ບາດ. ເອົາພຽງນີ້ ບ່າວພອນຊິເອົາອາຫານໃຫ້ປາກ່ອນ. ປາໂຕໃຫຍ່ໆຫຼາຍໆນະ. ມັນຄືບໍ່ມາກິນຊະ? ໂອ້ ກິນລະ ກິນລະທຸກຄົນ. ປາຫຼາຍໆທຸກຄົນ. ບ່າວພອນຢອດຊື້ຖົງລະ 10 ບາດ. ປາຫຼາຍໆທຸກຄົນ ມື້ນີ້. ປາໂຕໃຫຍ່ແທ້ນີ້. ມາເຜົາກິນຄືຊິແຊບເນາະ ພໍ່ແມ່ພີ່ນ້ອງ. ຫຼາຍໆທຸກຄົນ ຫຼາຍອີ່ຫຼີເດ້ປານະ. ພອນຊິເກືອປາກ່ອນ. ນີ້ໆ ທຸກຄົນນີ້ ລອຍນ້ຳເຕັມຢູ່. ໂອ້ ມັນຂຶ້ນມາເບິ່ງແດ່ ເປັນຕາຢ້ານ. ປາໂຕ ພີ່ນ້ອງເອີຍ ເບິ່ງແດ່. ຫຼາຍຂະໜາດທຸກຄົນ. ຖ້າມາຕອນຄ່ຳໆ ອາກາດຄືຊິດີກວ່ານີ້. ອັນນີ້ມາຕອນນີ້ ປົກກະຕິເພິ່ນຊິເປີດນ້ຳຢູ່ແຖວນັ້ນແຫຼະທຸກຄົນ ໄຫຼລົງມາ. ມັນກິນແລ້ວທຸກຄົນເອີຍ. ປາໂຕໃຫຍ່ໆຫຼາຍໆທຸກຄົນ. ມັນຟູຂຶ້ນຫຼາຍໆນະ. ປົກກະຕິຢູ່ຕຶກແດງໆ ເຂົາເຈົ້າຊິເປີດນ້ຳນະ ຊິເປີດຕອນຄ່ຳໆ ພໍ່ແມ່ພີ່ນ້ອງເອີຍ. ເທົ່າທີ່ບ່າວພອນເຫັນເຂົາຖ່າຍລົງຣີວິວໃນຮູບໃນຫຍັງເນາະ. ອໍ ເບິ່ງທາງເຂົ້າເພິ່ນ. ຂໍ້ຫ້າມເນາະ ຫ້າມນຳຈັກກະຍານຍົນເຂົ້າໃນພື້ນທີ່, ຫ້າມຈັບສັດນ້ຳ, ຫ້າມຖິ້ມຂະຫຍະ, ຫ້າມລົງຫຼິ້ນນ້ຳເນາະ. ໂອ້ ໂຕ ທຸກຄົນເດ້ ສະຖານທີ່ເພິ່ນຄັກອີ່ຫຼີ. ເຢັນຂະໜາດຢູ່ນີ້. ໂຕ ມີຕະຫຼາດບໍ່ແຖວນີ້? ຫຼືວ່າມີຕະຫຼາດເນາະ ພໍ່ແມ່ພີ່ນ້ອງ. ບ່າວພອນຊິຫາຍ່າງເບິ່ງກ່ອນ. ທາງປັ່ນລົດຈັກກະຍານ. ຮ້ອນອີ່ຫຼີ. ມາຕອນເຢັນໆ ອາກາດຄືຊິດີຄັກ ພໍ່ແມ່ພີ່ນ້ອງເອີຍ. ຊ່ວງນີ້ມັນແດດເນາະ. ຊ່ວງນີ້ມັນແດດ ມັນກໍເລີຍແບບວ່າຍ່າງກໍບໍ່ຄັກປານໃດ. ຖ້າມາຕອນຄ່ຳໆນີ້ ໂອ້ ອາກາດດີໆ ຄືຊິມ່ວນ. ຫາຍ່າງຫຼິ້ນສວນລົດໄຟກ່ອນ ພໍ່ແມ່ພີ່ນ້ອງ. ນີ້ ມີຕະຫຼົງຕະຫຼາດ ມີຮ້ານອາຫານເດ້ນີ້. ໂອ້ ນີ້ ມີຮ້ານອາຫອກອາຫານຂ້າງໃນໄດ໋ແຖວນີ້. ນີ້ ປາກະພົງທອດນ້ຳປາ ສະຫຼັດກຸ້ງທອດ ມີຄົບເບິດ ພໍ່ແມ່ພີ່ນ້ອງເອີຍ. ສວນລົດໄຟນີ້ເນາະ. ໄປທາງໃດບາດ? ບໍ່ໄດ້ມີຫຍັງເນາະ. ໂອ້ ມີຮ້ານກາແຟອີກ. ນີ້ຮ້ານອາຫານ ຮ້ານກາແຟ ມັນຄືຫຍັງແຖວນີ້? ໂອ້ ທຸກຄົນ ລົດຈອດເຕັມຢູ່. ເອົາລະ ຍ່າງເຂົ້າຜິດທາງບໍ່ຈັກນີ້. ມີແຕ່ຮ້ານອາຫານ. ນີ້ກໍຄືບັນຍາກາດສວນລົດໄຟເນາະ ພໍ່ແມ່ພີ່ນ້ອງ. ນີ້ ປາດໂທ້ ພໍ່ແມ່ພີ່ນ້ອງເອີຍ ຖ້າພາລູກພາຫຼານມານັ່ງຫຼິ້ນນີ້ ຮົ່ມເຢັນໆ ເອົາສາດມາປູເນາະ. ຂະໜົກຂະໜົມກໍມີເດີ ພໍ່ແມ່ພີ່ນ້ອງນີ້. ທາງໄປທາງນັ້ນຊິມີຕະຫຼາດທຸກຄົນ ເປັນຕະຫຼາດແລງເນາະ ເພິ່ນຊິເປີດຕອນຄ່ຳໆເນາະ. ນີ້ ຝັ່ງນີ້ກໍຜູ້ໃດມັກຖ່າຍຮູບກໍມາຖ່າຍໄດ້ເນາະ. ມີຕົ້ນຫຍັງ ດອກມົງດອກໄມ້ ຈັກດອກໄມ້ຫຍັງແຫຼະ ບ່າວພອນບໍ່ຮູ້ດອກ. ນີ້ ຝັ່ງນີ້ກໍຈະມີຄົນທຳຄວາມສະອາດ ປາດຖູຢູ່ຕະຫຼອດເນາະ. ນີ້ຄືສວນລົດໄຟເດີ ພໍ່ແມ່ພີ່ນ້ອງ. ແຕ່ບ່າວພອນບໍ່ໄດ້ເຂົ້າໄປຕະຫຼາດດອກ ບ່າວພອນມາຍ່າງຫຼິ້ນ ຊົມບັນຍາກາດ ອາກາດເຢັນໆນີ້. ໂອ້ ໂຕ ເບິ່ງແດ່ ມີແຕ່ຮົ່ມທຸກຄົນເອີຍ ເປັນຕາຢາກນັ່ງຂະໜາດ ຮົ່ມເຢັນໆ ຜົມວ່າ. ນີ້ກໍມີບ່ອນອອກກຳລັງກາຍ ສຳລັບໃຜມາວິ່ງອອກກຳລັງກາຍ. ເບິ່ງ ສະຖານທີ່ງາມໆ. ມີຄົນມາແລ່ນອອກກຳລັງກາຍ. ບ່າວພອນກໍຊິຍ່າງເລາະເມືອກ່ອນ ພໍ່ແມ່ພີ່ນ້ອງເອີຍ. ເຢັນຂະໜາດ. ໂອ້ ຄົນນອນຫຼິ້ນ. ພໍ່ແມ່ພີ່ນ້ອງ ໃຫ້ຄົນນອນຫຼິ້ນຕາມຮົ່ມໄມ້ ອາກາດດີຂະໜາດຕອນຄ່ຳ. ອາກາດຕອນຄ່ຳໆ ເຢັນໆ. ຄົນນອນສະບາຍ. ບ່າວພອນບໍ່ເຄີຍມາ, ບ່າວພອນກໍຫຼົງທາງດົນເຕີບທຸກຄົນ ກວ່າຊິມາຮອດ.